ມາເບິ່ງໂພສນີ້ເນາະ ເພິ່ນໂພສອອກມາວ່າ ຂ້ອຍກໍຢາກຮູ້ຄືກັນວ່າບັກຂຽວຄົນດຽວຊິປ່ຽນແປງລາວ. ສະແດງອອກມາອັນຄວາມໂງ່ຂອງເຈົ້ານັ້ນ. ເຈົ້າບໍ່ຕ້ອງຮູ້ດອກວ່າຂ້ອຍຊິປ່ຽນແປງລາວໄດ້ຫຼືບໍ່ໄດ້, ແຕ່ສິ່ງສຳຄັນຂ້ອຍທົນເຫັນປະເທດລາວເປັນແບບນີ້ບໍ່ໄດ້ເນາະ. ຂ້ອຍມີຈິດສຳນຶກ, ຂ້ອຍມີການຕື່ນໂຕ, ມີການຕື່ນຮູ້ຫຼາຍກວ່າພວກເຈົ້າຫຼາຍຮ້ອຍເທົ່າຢ່າງແນ່ນອນ. ແຕ່ພວກເຈົ້ານັ້ນນອນຫຼັບໄຫຼເນາະ, ຫູໜວກຕາບອດ ບໍ່ເຫັນຫຍັງເລີຍເນາະ. ສ່ວນວ່າຊິປ່ຽນແປງນັ້ນ ມັນປ່ຽນແປງຫຍັງບໍ່ໄດ້ດອກເນາະ, ນອກຈາກຜູ້ນຳມັນຊິສຳນຶກເອງ. ແລະ ສຳລັບໃຜທີ່ຢູ່ປະເທດໄທ ບໍ່ກ້າເວົ້າ ບໍ່ກ້າວ່າເນາະ, ຢ້ານກັບບ້ານບໍ່ໄດ້ ກໍບໍ່ຕ້ອງເວົ້າ. ໃຜທີ່ຢູ່ລາວ ບໍ່ກ້າເວົ້າ ບໍ່ກ້າວ່າ ຢ້ານຖືກຄາດຕະກຳ, ຢ້ານຫາຍສາບສູນ ກໍບໍ່ຕ້ອງເວົ້າເນາະ, ແລ້ວກໍບໍ່ຕ້ອງອອກມາປົກປ້ອງລັດຖະບານທີ່ໂກງຊາດ, ລັດຖະບານທີ່ຄໍຣັບຊັນປະເທດແບບນີ້ເນາະ. ເພາະວ່າການທີ່ເຈົ້າອອກມາປົກປ້ອງລັດຖະບານທີ່ໂກງຊາດ, ຄໍຣັບຊັນແບບນີ້ ກໍສ່ຳກັບເຈົ້ານີ້ສະໜັບສະໜູນໃຫ້ລັດຖະບານຄໍຣັບຊັນ, ໃຫ້ລັດຖະບານໂກງຊາດ, ຂາຍຊາດຂອງຕົວເອງ. ມາເບິ່ງໂພສນີ້. ບ່າວລວຍເຄີຍໄດ້ນອນຫ້ອງດຽວກັນກັບບ່າວຂຽວເນາະ, ນອນຢູ່ສອງຄືນ. ວ່າບ່າວລວຍຍ້າຍງານມາ ເພິ່ນກໍຊິອອກນະພີ່ນ້ອງ, ບ່າວລວຍກໍມາແທນເພິ່ນ, ກໍໄດ້ມານອນນຳກັນຢູ່ຄືນໜຶ່ງ ຢູ່ສອງຄືນນີ້ແຫຼະ, ເພິ່ນກໍກັບບ້ານໄປ. ຫຼັງຈາກນັ້ນບ່າວລວຍກໍບໍ່ຮູ້ເນາະ. ກໍຖາມວ່ານິໄສໃຈຄໍເຮົາກໍຍັງບໍ່ທັນໄດ້ຮູ້ປານໃດດອກພີ່ນ້ອງ, ຢູ່ນຳກັນມື້ສອງມື້ເນາະ. ແຕ່ວ່າເພິ່ນຄຸຍກັບຕຸກກະຕາເດ້ພີ່ນ້ອງ, ຕີ 1 ຕີ 2 ຕື່ນຂຶ້ນມາ ນັ່ງເວົ້າກັບຕຸກກະຕາ. ໄປຖາມຄົນຂ້າງຮ້ານນະ ແລ້ວຄົນໃນຮ້ານທີ່ເພິ່ນເຄີຍເຮັດງານເນາະ, ເອົາຕຸກກະຕາໄປນຳ ແລ້ວກໍຄຸຍກັບຕຸກກະຕາ. ເຈົ້າຄິດວ່າແນວໃດພີ່ນ້ອງ? ຄອມເມັນບອກແດ່. ວິທີປົກປ້ອງລັດຖະບານຂອງມຶງ ຈົນເຮັດໃຫ້ມຶງນີ້ບໍ່ສຳນຶກເລີຍເນາະ, ໃສ່ຮ້າຍປ້າຍສີຄົນນັ້ນຄົນນີ້ໄປທົ່ວ. ຢ່າງໜ້ອຍໆ ມຶງກໍຕ້ອງອາຍມຶງແດ່, ມຶງເວົ້າຫຍັງຫັ້ນ, ມຶງຢ່າຕົວະຕົວເອງ. ໜ້າຄືຂີ້ນີ້ວ່າກູຊິໄປຮູ້ຈັກມຶງ. ໂອ້ຍ ຕາຍແລ້ວເນາະ. ນີ້ຂຽວກະຊິພາທຸກຄົນໄປເບິ່ງງານບຸນເນາະ, ບຸນຢູ່ບ້ານໃດນັ້ນ ເຮົາໄປເບິ່ງກັນເລີຍ. ມາແຕ່ 6 ໂມງເຂົາໄດ້ມານະ ອັນນີ້ 5 ກວ່າມາ ມາແຕ່ຈັກໂມງກໍຊິຮູ້ຫວາ ມາກໍຕ້ອງຮູ້ຈັກ ມຶງເຂົ້າໃຈ ມຶງນີ້ປັນກັນ ນີ້ຮູ້ຫວາ ມື້ນີ້ກໍມາຫຼາຍເລີຍເດ້ ເຂົາກໍເວກນີ້ເດ້ ເຂົາກໍຈະຢູ່ພຸ້ນ ຈະຮອດພີ້ ເອີ ກໍໜີອອກໄປແມ່ ໄປຢູ່ພຸ້ນຕົວະ ປັນກັນຕົວະ ເອົາ ບໍ່ຈັດລະບຽບ ບໍ່ຈັດລະບຽບ ມັນກໍບໍ່ໄປຊິແຫຼະ ບໍ່ຈັດແຕ່ເຊົ້າຊັ້ນ ເອີ ໄປເຊົ້າກໍຈັດເລີຍ ເຫັນໄປແລ້ວເນາະທຸກຄົນ ບາງຄົນກໍເປັນລົມເປັນແລ້ງໄປ ມີການຕີກັນເລື່ອງການຕໍ່ຄິວອີກ. ມັນສະແດງເຖິງຫຍັງ? ມັນສະແດງເຖິງການມີລະບຽບວິໄນຕໍ່ສັງຄົມ, ສັງຄົມລາວເຮົາເນາະ. ໝາຍເຖິງ ມັນສະແດງເຖິງວິທີຈັດການເນາະ. ເພາະວ່າຫຍັງ? ມັນລຽນຄິວນີ້ ມັນກໍຕ້ອງໄປຕາມຄິວ, ບໍ່ແມ່ນຊິແຊງຄິວກັນເນາະ. ມັນຕ້ອງມີກົດລະບຽບເນາະ. ເຈົ້າຂອງປ້ຳກໍຕ້ອງອອກມາປົກປ້ອງປ້ຳຂອງຕົວເອງເນາະ. ຖ້າຫາກມີການຕີກັນ, ມີການຜິດຖຽງກັນໃນປ້ຳນີ້ ຄົນອື່ນເບິ່ງເປັນຈັ່ງໃດທຸກຄົນ? ມັນບໍ່ດີນະເນາະ. ມັນບໍ່ດີເນາະ. ກົດລະບຽບກົດໝາຍມີບໍ່ເນາະ? ຕຳຫຼວດມີບໍ່ເນາະ? ນີ້ຄືຄວາມລົ້ມເຫຼວທີ່ສຸດຂອງລັດຖະບານເນາະ. ເພາະວ່າຫຍັງ? ທຸກຄົນຄິດເບິ່ງແມ້ ຖ້າຫາກວ່າບໍ່ມີການໃຊ້ກົດໝາຍເນາະ ຈຳກັດ ຈັດການກຸ່ມຄົນທີ່ເຂົາໃຊ້ຕຸກນີ້ນະ ຂາຍຕາມບ້ານຕາມຊ່ອງນີ້ ຕຸກລະແສນສອງແສນນີ້ນະ ຈັ່ງໃດເນາະ ບັນຫານີ້ມັນກໍຊິເກີດຂຶ້ນຢູ່ເລື້ອຍໆເນາະ. ບັນຫານ້ຳມັນຂາດແຄນປ້ຳເນາະ. ກົດໝາຍກໍສຳຄັນເນາະ, ຕ້ອງມີກົດໝາຍຄຸ້ມຄອງ, ກົດໝາຍຄຸ້ມຄອງຜູ້ບໍລິໂພກນີ້ມີຢູ່ບໍ່ບ້ານເຮົາ? ອັນວ່າໃຫ້ໂທສາຍດ່ວນນັ້ນ ໂທໄປຍາມໃດກໍບໍ່ຕິດເນາະ. ມີຄົນຂາຍຢູ່ແຕ່ບໍ່ກ້າຈັບເຂົາ. ແລ້ວກໍອີກຢ່າງໜຶ່ງຄືການເຮັດໃຫ້ປະຊາຊົນຄົນລາວນີ້ຕື່ນຕົກໃຈເນາະ. ບໍລິສັດ ໂຮງງານອີ່ຫຍັງຕ່າງໆ ຕື່ນຕົກໃຈ, ເຂົາກໍຢ້ານທຸລະກິດຂອງເຂົາມີບັນຫາເນາະ, ເຂົາກໍເລີ່ມແລະກັກຕຸນນ້ຳມັນເນາະ, ແມ່ນບໍ່ທຸກຄົນ? ມັນເກີດຈາກການຈັດການທີ່ລົ້ມເຫຼວເນາະ. ສົມມຸດເຈົ້າໄປປະກາດເນາະ ຊິຂຶ້ນນ້ຳມັນເດີ ມື້ອື່ນຊິຂຶ້ນນ້ຳມັນ 5,000 6,000 ປະກາດຢູ່ເລື້ອຍໆ. ຄົນທີ່ເຂົາເຮັດທຸລະກິດ ປະຊາຊົນທົ່ວໄປ ເຂົາກໍຊິໄປກັກຕຸນນ້ຳມັນໄວ້ຕິບໍເນາະ? ເຂົາກໍຢ້ານຕິ. ບໍ່ຕ້ອງປະກາດ ບໍ່ຕ້ອງຫຍັງໃດໆທັງສິ້ນ, ຄັນຊິຂຶ້ນລະຂຶ້ນໄປເລີຍເນາະ, ປະກາດໃຫ້ຄົນອື່ນຮູ້. ເຂົາຕື່ນຕົກໃຈ ເຂົາກໍຊິໄປກັກຕຸນນ້ຳມັນໄວ້ແຫຼະເນາະ. ນີ້ຄືໂຮງຮຽນໃນ ສປປ ລາວ ທຸກຄົນ, ເປັນໂຮງຮຽນທີ່ບໍ່ໄດ້ໄກຈາກຕົວເມືອງພໍປານໃດເນາະ. ແຕ່ເບິ່ງສະພາບແລ້ວຮັບບໍ່ໄດ້ເນາະທຸກຄົນ, ເຫັນແບບນີ້ບໍ່ໄດ້ເນາະ. ການສຶກສານີ້ຄວນທີ່ຈະເອົາມາເປັນບັນຫາລະດັບຊາດເລີຍເນາະ, ເພາະວ່າການສຶກສາຄືຫົວໃຈຂອງປະເທດ. ຖ້າຫາກການສຶກສາເປັນຈັ່ງຊີ້ ທຸກຄົນຄິດເບິ່ງແມ້ວ່າປະເທດເຮົາມັນຊິໄປທິດທາງໃດເນາະ. ປະເທດທີ່ເຂົາພັດທະນາ ເຂົາບໍ່ໄດ້ເຮັດຈັ່ງຊີ້ໃດທຸກຄົນ, ເຂົາໃຫ້ຄວາມສຳຄັນກັບການສຶກສາໂຄດຫຼາຍເນາະ. ຖ້າການສຶກສາບ້ານເຮົາເປັນແບບນີ້ເນາະ, ບໍ່ວ່າຊິເປັນຄົນອອກໂຮງຮຽນເນາະ, ຄົນບໍ່ຮຽນໜັງສື ຈົບມາກໍບໍ່ມີວຽກເຮັດເນາະ, ຮຽນສູງສ່ຳໃດ ບາງຄົນພໍ່ແມ່ຂາຍໄຮ່ຂາຍນາ ສົ່ງລູກຂອງໂຕເອງນີ້ໄປຮຽນມະຫາໄລ, ຈົບມາບໍ່ມີວຽກເຮັດ. ວຽກໃນປະເທດຫັ້ນເປັນຄົນຈີນຄົນຫວຽດນາມເຮັດ, ຄົນລາວຈະຕ້ອງອອກນອກປະເທດໄປຂາຍແຮງຢູ່ຕ່າງປະເທດ ຫາເງິນເຂົ້າປະເທດ. ທຸກຄົນຄິດເບິ່ງແມ້ເນາະ, ການສຶກສານີ້ມັນຄວນທີ່ຈະເອົາເປັນເລື່ອງສຳຄັນທີ່ສຸດ. ກໍບໍ່ແປກດອກທີ່ອົງກອນລະດັບໂລກນີ້ເຂົາຈັດອັນດັບໃຫ້ໄອຄິວຂອງຄົນລາວນີ້ຕ່ຳທີ່ສຸດໃນອາຊຽນເນາະ, ຄວາມສະຫຼາດໜ້ອຍເນາະ. ເຊິ່ງບັນຫານີ້ນະ ທຸກຄົນເຫັນແລ້ວຕົກໃຈເນາະ. ແທນທີ່ວ່າເຮົາຊິໃສ່ໃຈເລື່ອງແບບນີ້ເນາະ, ເລື່ອງການສຶກສາ, ເຫັນບໍ່ວ່າບ້ານເຮົານີ້ນະ ມີແຕ່ໂຈນ ມີແຕ່ຂະໂມຍດຽວນີ້ນະ. ມີໂຈນ ມີກິນນ້ຳກະທ່ອມ ຢາເສບຕິດ ເຕັມບ້ານເຕັມເມືອງທຸກມື້ນີ້ນະ, ຄໍລາເຈນເນາະ, ໄວລຸ້ນນີ້ ໄວໜຸ່ມນີ້ ໂອ້ຍ ທຸກທາງກິນ ທຸກທາງເຮັດເນາະ. ທັງທີ່ວ່າແຕ່ກ່ອນນີ້ ໂອ້ຍ ປະເທດລາວນີ້ເປັນປະເທດໜຶ່ງທີ່ແບບສະຫງົບສຸກໄດ໋, ປະເທດລາວນີ້ເປັນປະເທດໜຶ່ງທີ່ມີຄວາມສະຫງົບສຸກ ມີຄວາມເປັນລະບຽບຮຽບຮ້ອຍ ມີຄວາມສວຍງາມ ເປັນປະເທດທີ່ໜ້າຢູ່. ແຕ່ພໍມາປັດຈຸບັນນີ້ບໍ່ແມ່ນ.